ເຈົ້າ ຄັນຊັ້ນຈະຂໍດຳເນີນລາຍການຕໍ່ໃນຕອນສວຍເນາະ. ສຳລັບກິດຈະກຳໃນຕອນສວຍຂອງພວກເຮົານີ້ແມ່ນ ຕໍ່ໄປແລ້ວເຮົາຈະໄດ້ເອົາ ຫຼືວ່າອາຈານມີໂຕະອື່ນອີກບໍ່? ເພາະວ່າເຮົາຈະໄດ້ນຳໃຊ້ໂຕະ ແລ້ວກໍຈະໄດ້ຈັດເປັນກຸ່ມ ແລ້ວກໍຈະໄດ້ລະດົມແນວຄວາມຄິດຂອງບັນດານ້ອງນັກຮຽນນີ້ແຫຼະ ທີ່ຈະເອົາໄປຕິດໃສ່ເຈ້ຍເນາະ. ພວກເຮົາໄດ້ນຳໃຊ້ເຈ້ຍພວກນີ້ຂຶ້ນມາ ມັນຈະມີຄຳຖາມຢູ່ ອາຈານກໍສາມຄຳຖາມ ນັກຮຽນກໍສາມຄຳຖາມ. ຢູ່ໃນແຕ່ລະຄຳຖາມສາມາດຂຽນໄດ້ຫຼາຍຄວາມໝາຍ. ຄືຕົວຢ່າງວ່າ ອັນນີ້ສຳລັບຂອງນັກຮຽນເນາະ ກ່ອນ ແລະ ຫຼັງທີ່ມີຫ້ອງສະໝຸດ ຕົນເອງມີການປ່ຽນແປງຫຍັງແດ່? ໃຫ້ແຕ່ລະຄົນລະດົມແນວຄວາມຄິດໃນການຂຽນ ຢູ່ກ່ອນເຮົາມີຫ້ອງສະໝຸດ ແລ້ວກໍຫຼັງເຮົາມີຫ້ອງສະໝຸດຫັ້ນ ເຮົາມີການປ່ຽນແປງຕົວເອງແນວໃດ? ອັນທີສອງກໍສາເຫດທີ່ບໍ່ມີຄົນເຂົ້າຫ້ອງສະໝຸດຫຼາຍຍ້ອນຫຍັງ? ຍ້ອນຫຍັງທີ່ວ່າຫ້ອງສະໝຸດເຮົາບໍ່ມີຜູ້ເຂົ້າເນາະ. ອັນຄຳຖາມເຮົາຈະໄດ້ໃຊ້ຢູ່ສາມອັນນີ້ແຫຼະ. ແລ້ວກໍອັນທີສາມ ເຈົ້າຈະມີວິທີການແນວໃດເພື່ອຈະເຊີນຊວນໃຫ້ໝູ່ຄູ່ ຫຼືວ່າໝູ່ເພື່ອນເຂົ້າຫ້ອງສະໝຸດໃຫ້ຫຼາຍຂຶ້ນ? ອັນທີສາມ ເຮົາຈະມີວິທີການແນວໃດ? ລົມກັນແລ້ວເຮົາກໍຂຽນແຕ່ລະຄວາມຄິດໃສ່ເນາະ. ການຂຽນແນວຄວາມຄິດຈະໄດ້ເອົາ ເຮົາຈະໄດ້ແຍກສະຕິກເກີຕົວນີ້ເນາະ ຂອງອາຈານຈະສີໜຶ່ງອີກ ຂອງນັກຮຽນກໍຈະສີໜຶ່ງອີກ ແລ້ວກໍຈະຕິດໃສ່ນີ້. ອັນນີ້ຄຳຄິດຄຳເຫັນຕົວນີ້ແມ່ນເປັນຂອງ ອັນນີ້ເປັນຂອງນັກຮຽນເນາະ ອັນນີ້ຈະເປັນຂອງອາຈານ. ບໍ່ຕ້ອງອາຍ ບໍ່ຕ້ອງຢ້ານ ບໍ່ຕ້ອງຄິດວ່າຂຽນໄປແລ້ວໝູ່ຊິອ່ານ ແລ້ວໝູ່ຊິເວົ້າໃຫ້ ບໍ່ຕ້ອງນັ້ນ ເພາະວ່າອັນນີ້ມັນຂຽນມາຈາກຄວາມຮູ້ສຶກຂອງເຮົາ ໃນຄວາມເປັນຈິງຂອງວຽກງານຫ້ອງສະໝຸດ ມັນເປັນຄືແນວນັ້ນແທ້ເນາະ. ແລະ ເຈ້ຍໂຕນີ້ໃນມື້ວັນທີ 6 ພວກເຮົາກໍຈະໄດ້ເອົາໄປນຳສະເໜີ ແລ້ວກໍຈະໄປຄົ້ນຄວ້ານຳກັນກັບບັນດາອາຈານຜູ້ຮັບຜິດຊອບອື່ນໆອີກເນາະ. ທັງສອງກຸ່ມຈະມາລວມກັນ ຄືກຸ່ມຄືເຮົາໄປນາສັກເນາະ ຕົວຢ່າງວ່ານ້ຳກວດ ນ້ຳກວດເຮົາມີສອງກຸ່ມແມ່ນເນາະ ແຕ່ລະໂຮງຮຽນມີສອງກຸ່ມ. ບັດມື້ງານເຮົາກໍຈະມາປະຊຸມກັນອີກເທື່ອໜຶ່ງ ເຖິງວຽກງານ ເຖິງຄວາມຄິດຕົວດັ່ງກ່າວນີ້. ເອົາ ແລະ ສຳລັບຄູອາຈານ ກ່ອນ ແລະ ຫຼັງທີ່ມີຫ້ອງສະໝຸດ ອາຈານຄິດວ່ານັກຮຽນມີການປ່ຽນແປງແນວໃດ? ສາເຫດ ຂໍ້ທີສອງເນາະ ສາເຫດທີ່ຄູ ແລະ ນັກຮຽນເຂົ້າຫ້ອງສະໝຸດໜ້ອຍ ມັນຍ້ອນຫຍັງ? ແລະ ອັນທີສາມ ຈະເຮັດແນວໃດເພື່ອໃຫ້ຄູສາມາດນຳໃຊ້ປຶ້ມຫ້ອງສະໝຸດເຂົ້າໃນສື່ການຮຽນການສອນໃຫ້ຫຼາຍຂຶ້ນ? ເອົາ ປຶກສາຫາລືກັນ ລົມກັນ ແລ້ວກໍຂຽນແນວຄວາມຄິດດັ່ງກ່າວຫັ້ນໃສ່ເຈ້ຍທີ່ເພິ່ນຢາຍໃຫ້. ອາຈານແຕ່ລະທ່ານ, ກິດຈະກຳຂອງພວກເຮົາມາຮອດນີ້ເນາະ ກໍຖືວ່າກໍໃກ້ຈະສິ້ນສຸດລົງແລ້ວ. ບັດນີ້ເຮົາກໍຈະມາເວົ້າເຖິງກ່ຽວກັບບັນດາຄຳຄິດຄຳເຫັນຂອງບັນດາຄູອາຈານທີ່ຢູ່ໃນ ນະ ທີ່ນີ້ເນາະ ກ່ຽວກັບການສະແດງຄຳຄິດຄຳເຫັນຕໍ່ກິດຈະກຳ ຫຼືວ່າຕໍ່ວຽກຂອງພວກເຮົາ ນະ ທີ່ນີ້ເນາະ. ຖ້າຫາກວ່າອາຈານທ່ານໃດມີຄຳຄິດຄຳເຫັນ ຫຼືວ່າຄຳຖາມ ຫຼືວ່າການແລກປ່ຽນເຊິ່ງກັນແລະກັນ ກໍສາມາດໂອ້ລົມກັນຕື່ມໄດ້ເນາະອາຈານເນາະ. ເພາະວ່າຫຼັງຈາກນີ້ອີກປະມານ 5 ນາທີນີ້ ເຮົາກໍຈະໄດ້ປະກາດຜົນການລາງວັນກັນແລ້ວເນາະ. ຫຼືວ່າຄັນອາຈານບໍ່ມີຄຳເຫັນ ດຽວຈະເອົາໄມໄປໃຫ້ເລີຍ. ກ່ຽວກັບຄວາມຮູ້ສຶກ ກ່ຽວກັບຄຳຄິດຄຳເຫັນທາງດ້ານການເຮັດກິດຈະກຳເນາະ ຫຼືວ່າຈະເປັນກ່ຽວກັບວຽກງານຫ້ອງສະໝຸດກໍດີເນາະ. ໃຫ້ອາຈານສະແດງຄຳຄິດຄຳເຫັນຜູ້ລະໜ້ອຍເນາະ ກ່ຽວກັບກິດຈະກຳຂອງພວກເຮົາໃນຄັ້ງນີ້. ເອົາເປັນແຕ່ລະໂຮງຮຽນກັນກ່ອນຊະເນາະ. ຫົວໜ້າໃຫຍ່. ເຈົ້າ ກ່ອນອື່ນກໍຮຽນທີ່ປະຊຸມນະ ອີກເທື່ອໜຶ່ງ ຊິປະກອບຄຳເຫັນທີ່ເພິ່ນຖາມມາເມື່ອກີ້ນີ້ເນາະ ວ່າເນາະ ການສະແດງຄວາມຄິດຄວາມເຫັນເນາະ ອັນນີ້ກໍພາກພູມໃຈຫຼາຍເນາະ ທີ່ທາງໂຮງຮຽນເຮົາເນາະ ໄດ້ມາວາງສະແດງເນາະ. ອັນທີສອງກໍແມ່ນເຮົາມາປະສານກັນມາປະກວດເລົ່ານິທານເນາະ ກໍມີຄວາມພາກພູມໃຈຫຼາຍເນາະ ທີ່ເຫັນທຸກໆໂຮງຮຽນເນາະ ໄດ້ສະແດງອອກມາເນາະ ເພາະວ່າມີຄວາມແຕກຕ່າງກັນ. ເຮົາຊິໄດ້ເອົາຄວາມຮູ້ທີ່ໄດ້ຈາກສອງສາມໂຮງຮຽນນີ້ແຫຼະເນາະ ມາໝູນໃຊ້ໃນຕໍ່ໜ້າເນາະ. ອີກອັນໜຶ່ງ ອັນທີສອງມາ ກະອັນໃດທີ່ເຮົາຍັງເຮັດບໍ່ທັນໄດ້ດີເນາະ ເຮົາກໍຈະມາເອົາຄວາມຮູ້ທີ່ເຮົາມາໝູນໃສ່ຫັ້ນເນາະ ທີ່ຍັງບໍ່ຂາດຕົກ ທີ່ຍັງບໍ່ທັນໄດ້ດີເນາະ. ໂດຍສະເພາະກໍແມ່ນຄືການວາງສະແດງເນາະ ການແຕ້ມບໍເນາະ ຫຼືວ່າການຂຽນປອບຊີ້ນະເນາະ ອັນໃດທີ່ເຮົາຍັງເຮັດບໍ່ທັນໄດ້ດີເນາະ ອັນນີ້ເຮົາກໍຊິເອົາຄວາມຮູ້ທີ່ຈາກບັນດາທ່ານເນາະ ບັນດາໂຮງຮຽນເນາະ ມາໝູນໃສ່ໃນຕໍ່ໜ້າ. ກໍຄິດວ່າໃນຄັ້ງໜ້າເນາະ ກໍຊິເຮັດມັນໄດ້ດີກວ່ານີ້ເນາະ. ຂໍຂອບໃຈເນາະ. ເຈົ້າ ຂອບໃຈນຳທາງອາຈານຄຳສິງ ທີ່ໄດ້ປະກອບສ່ວນກ່ຽວກັບກິດຈະກຳຂອງພວກເຮົາໃນຄັ້ງນີ້ເນາະ. ເຖິງວ່າຈະອັນນັ້ນຍັງເຮັດບໍ່ໄດ້ດີເທົ່າທີ່ຄວນ ແຕ່ເພິ່ນກໍຊິພະຍາຍາມເຮັດໃຫ້ດີທີ່ສຸດວ່າຊັ້ນຊະ. ຮັລໂຫຼ ເຈົ້າ ຊັ້ນ ກ່ອນອື່ນເນາະ ຂໍຮຽນທີ່ປະຊຸມ ຂໍຮຽນບັນດາທ່ານຄະນະປະທານເນາະ ແລ້ວກະຄູອາຈານໝົດທຸກທ່ານ ແລ້ວກະພວກນ້ອງນັກຮຽນເນາະ ທີ່ໄດ້ເຂົ້າມາຮ່ວມເນາະ ໃນກິດຈະກຳໃນຄັ້ງນີ້ເນາະ. ຊັ້ນຂ້າພະເຈົ້າເນາະ ຂໍມີຄຳເຫັນເນາະ ກ່ຽວກັນກັບອັນນ່າ ການເຂົ້າມາຮ່ວມໃນກິດຈະກຳໃນຄັ້ງນີ້ເນາະ ເຮົາກະຖືວ່າໄດ້ປະສົບການຫຼາຍສິ່ງຫຼາຍຢ່າງເນາະ ເຂົ້າໃນການຮຽນການສອນຫັ້ນແຫຼະ ໂດຍສະເພາະນະເນາະ. ເຊັ່ນວ່າໄດ້ເຫັນກິດຈະກຳທີ່ນ້ອງນັກຮຽນເຮົາໄດ້ເຮັດເນາະ ຫຼາກຫຼາຍເນາະ ແລ້ວກະຄູອາຈານກະສາມາດນຳເອົາບົດຮຽນດັ່ງກ່າວໄປນຳໃຊ້ເຂົ້າໃນຊົ່ວໂມງສອນຂອງຕົວເອງເນາະ ຂອງບັນດາທ່ານນີ້ເນາະ ແລ້ວກະໄດ້ຄວາມສາມັກຄີເນາະ ທີ່ວ່າໄດ້ມາຮ່ວມໃນຄັ້ງນີ້ເນາະ ເຊັ່ນວ່າຫຼາຍໆໂຮງຮຽນກໍໄດ້ຮ່ວມພາເຂົ້າສາມັກຄີນຳກັນເນາະ ແລ້ວກໍຫຼາຍສິ່ງຫຼາຍຢ່າງແດ່ວ່າຊັ້ນຊະ ທີ່ວ່າເຮົາໄດ້ປະສົບການເນາະ. ຊັ້ນກໍຊິມີເທົ່ານີ້ແຫຼະອາຈານ ຂໍຂອບໃຈ. ດົນໆເຫັນອາຈານຄອນວິໄລໄອໃສ່ໄມ. ບັດນີ້ມາທາງນາສັກເຮົາແດ່ ບັດນີ້ເອົາອາຈານສຳລານຊະເນາະ. ຮຽນເນາະ ທີ່ປະຊຸມ ຂໍອະນຸຍາດເນາະ ໃນການເຂົ້າຮ່ວມກິດຈະກຳໃນຄັ້ງນີ້ເນາະ ກະໄດ້ຮຽນຮູ້ຫຼາຍສິ່ງຫຼາຍອັນເນາະ ຈາກສີ່ໂຮງຮຽນເນາະ ກະຄືທາງ ມຊ ໄຊຈະເລີນ ແລ້ວກະ ມຊ ນາສັກ ມຊ ນ້ຳກວນ ແລ້ວກະ ມຊ ຊະນະຄາມເນາະ ທີ່ວ່າໄດ້ມີການແລກປ່ຽນບົດຮຽນກັນຫຼາຍອັນເນາະ ແລ້ວກະສະເໜີຄວາມຄິດເຫັນເນາະ ຂອງແຕ່ລະອັນເນາະ ທີ່ວ່າທີ່ນ້ອງນ້ອຍນັກຮຽນທີ່ນຳມາວາງສະແດງໃນມື້ນີ້ເນາະ. ຄັນຊັ້ນເນາະ ກະຖືວ່າເຮັດໃຫ້ນັກຮຽນຫັ້ນ ມີຄວາມກະຕືລືລົ້ນເນາະ ທີ່ວ່າຈະນຳໃຊ້ປຶ້ມໃນຫ້ອງອ່ານເນາະ ຫຼືວ່າຫ້ອງສະໝຸດຫັ້ນໃຫ້ຫຼາຍຂຶ້ນອີກເນາະ. ຂໍຂອບໃຈ. ຄືໃນມື້ນີ້ກະໄດ້ຮຽນຮູ້ໄດ້ຫຼາຍສິ່ງຫຼາຍຢ່າງເນາະ ມີການແລກປ່ຽນ ມີການຄຳຄິດຄຳເຫັນແຕ່ລະໂຮງຮຽນ ເພື່ອເອົາໄປນຳໃຊ້ຢູ່ໃນການນຳໃຊ້ຢູ່ໃນຫໍສະໝຸດຂອງພວກເຮົາເນາະ ບໍ່ວ່າຈະເປັນນັກຮຽນ ແລ້ວກໍບໍ່ວ່າເປັນນາຍຄູທຸກຄົນເນາະ. ນັກຮຽນກໍຈະມີທິດທາງເອົາໄປແລກປ່ຽນ ເອົາໄປນຳໃຊ້ ໄປບອກໝູ່ຄູ່ທີ່ວ່າຢູ່ໃນໂຮງຮຽນຫັ້ນເນາະ. ຂໍຂອບໃຈ. ເຈົ້າ ກໍຂໍຂອບໃຈນຳຄວາມຄິດຄວາມເຫັນຂອງແຕ່ລະອາຈານທີ່ໄດ້ປະກອບສ່ວນຕໍ່ກັບກິດຈະກຳຂອງພວກເຮົາເນາະ. ກິດຈະກຳໂຕນີ້ມັນກໍເປັນກິດຈະກຳທີ່ວ່າ ກໍຄືໄດ້ເວົ້າໃນເບື້ອງຕົ້ນວ່າເປັນກິດຈະກຳສຸດທ້າຍຂອງໂຄງການຂອງພວກເຮົາແລ້ວ ການແລກປ່ຽນກິດຈະກຳໂຄງການເນາະ. ບັນດາໂຮງຮຽນກໍໄດ້ມີການແລກປ່ຽນຄຳເຫັນ ແຕ່ລະໂຮງຮຽນກໍໄດ້ມີການແລກປ່ຽນກ່ຽວກັບວຽກງານຫ້ອງສະໝຸດເນາະ ເຮັດຈັ່ງໃດຫ້ອງສະໝຸດເຮົາ ຫຼັງຈາກທີ່ສິ້ນສຸດໂຄງການແລ້ວ ຈະໄດ້ສືບຕໍ່ໃນການເປີດ ແລ້ວກໍໄດ້ສືບຕໍ່ໃນການຈັດຕັ້ງປະຕິບັດວຽກ ໃຫ້ມັນມີປະສິດທິພາບເນາະ ໃຫ້ມັນມີປະສິດທິຜົນ ແລ້ວກໍສາມາດເຮັດໃຫ້ຫ້ອງສະໝຸດເຮົາມັນມີການຍືນຍົງ ວ່າຊັ້ນຊະເນາະ ກ່ຽວກັບວຽກງານຫ້ອງສະໝຸດຂອງພວກເຮົາ. ເຈົ້າ ສຳລັບງານວາລະງານພົບປະແລກປ່ຽນຂອງພວກເຮົາກໍໃກ້ຊິສິ້ນສຸດລົງແລ້ວເນາະ. ຕໍ່ໄປນີ້ກໍຈະໃຫ້ທາງອາຈານວິລັດ ວັນຄຳ ຮອງຫົວໜ້າສຶກສາທິການ ແລະ ກິລາເມືອງ ກ່າວມີຄຳຄິດຄຳເຫັນໜ້ອຍໜຶ່ງຕໍ່ກິດຈະກຳຂອງພວກເຮົາເນາະ ແລ້ວກໍພວກເຮົາກໍຈະໄດ້ເລີກລາກັນໃນຄັ້ງນີ້ເນາະ. ຊັ້ນກ່ອນອື່ນກໍຂໍຮຽນສະຫາຍປຸນແທນ ໄຊໄຊດີ ຫົວໜ້າຫ້ອງສະໝຸດແຂວງວຽງຈັນ ທີ່ນັບຖືຢ່າງສູງ, ຮຽນມາຍັງຄະນະພັດທະນາການສຶກສາຂອງບ້ານເນາະ ແລ້ວກໍພ້ອມທັງບັນດາຄະນະອຳນວຍການໂຮງຮຽນ, ຮອງຫົວໜ້າໂຮງຮຽນເນາະ ແລ້ວກໍບັນດາຄູອາຈານ ແລະ ບັນດານັກຮຽນທັງຫຼາຍເນາະ. ຊັ້ນມື້ນີ້ຖືວ່າພວກເຮົາໄດ້ດຳເນີນ ແລະ ມາຮ່ວມກິດຈະກຳນຳກັນນັ້ນເປັນເວລາ ກໍຊິເວົ້າກໍເກືອບໝົດມື້ລະເນາະ ມື້ນີ້ເນາະ. ຊັ້ນເຫັນໄດ້ວ່າເນາະ ກິດຈະກຳຕ່າງໆເນາະ ທີ່ທາງໂຄງການ ຫຼືວ່າຄູຝຶກເນາະ ທີ່ໄດ້ນຳພາດຳເນີນກິດຈະກຳເນາະ ສ່ວນໃຫຍ່ເປັນການຮຽນຮູ້ທ້ອງຖິ່ນ ຫຼືວ່າກິດຈະກຳທີ່ພວກເຮົາໄດ້ເຮັດມາແລ້ວເນາະ. ດັ່ງຊັ້ນເນາະ ມື້ນີ້ໄດ້ສະແດງເຖິງຄວາມຮັບຜິດຊອບຂອງບັນດາຜູ້ອຳນວຍການໂຮງຮຽນ ຫຼືວ່າຮອງອຳນວຍການໂຮງຮຽນ ຫຼືວ່າຄູອາຈານ ຕະຫຼອດຮອດນັກຮຽນທັງຫຼາຍເນາະ ທີ່ໄດ້ພ້ອມກັນຈັດຕັ້ງປະຕິບັດ ຫຼືວ່າສະເໜີກິດຈະກຳຕ່າງໆ ຖືວ່າມັນໄດ້ສະແດງອອກຫຼາຍດ້ານເນາະ ເຮັດໃຫ້ການຮຽນຮູ້ຕ່າງໆ ເຮັດໃຫ້ນັກຮຽນກ້າສະແດງອອກເນາະ. ອັນນີ້ແມ່ນເຂົາເອີ້ນວ່າກິດຈະກຳເນາະ ຊຸກຍູ້ການຮຽນການສອນຂອງໂຄງການ ALC ເນາະ. ຊັ້ນຂ້າພະເຈົ້າຄິດວ່າເນາະ ບັນດາຄຳຖາມຕ່າງໆນີ້ ທັງນັກຮຽນ ແລະ ທັງຄູອາຈານເນາະ ໝາຍວ່າສະແດງເຖິງ ຄັນຊິເວົ້າແລ້ວແມ່ນເວົ້າເຖິງການປະເມີນ ແລ້ວກໍວ່າແມ່ນເນາະ ອັນນີ້ເນາະ. ເພາະວ່າທຸກບັນຫາ ຫຼື ທຸກຂໍ້ຄວາມນັ້ນ ລ້ວນແລ້ວແຕ່ຖາມຄວາມຄິດເຫັນຂອງບັນດາຄູອາຈານ ແລະ ກໍນັກຮຽນເນາະ ຂໍ້ຄວາມຕ່າງໆເນາະ. ຈັ່ງຊັ້ນ ການສະແດງອອກ ຫຼືວ່າການຕອບຄຳຖາມດັ່ງກ່າວນີ້ ກໍຖືວ່າເປັນສິ່ງທີ່ດີເນາະ. ໝາຍວ່າທາງໂຄງການ ຫຼືວ່າທາງສຶກສາເມືອງພວກເຮົານີ້ ຖ້າວ່າໄດ້ພົບເຫັນໂຄງການ ຫຼືວ່າພົບເຫັນຄຳຖາມຕ່າງໆນີ້ເນາະ ກໍພວກເຮົາກໍຊິໄດ້ໄປຖອດຖອນບົດຮຽນ ແລ້ວກໍໄປສິ່ງໃດທີ່ຍັງຄົງຄ້າງບັນຫາຕ່າງໆເນາະ. ຖ້າຫາກວ່າໂຊກດີເນາະ ມີໂຄງການມາອີກຕື່ມ ກໍຖືວ່າພວກເຮົາກໍຊິໄດ້ມີການປ່ຽນແປງ ຫຼືວ່າຈັດຕັ້ງປະຕິບັດໃຫ້ມັນໄດ້ດີກວ່າເກົ່າເນາະ. ອັນນີ້ເນາະ ໝາຍຄວາມວ່າ ຖ້າວ່າໂຄງການນີ້ສິ້ນສຸດລົງເນາະ ກໍແມ່ນຮຽກຮ້ອງໃຫ້ມາຍັງບັນດາຄະນະອຳນວຍການໂຮງຮຽນ ແລ້ວກະຄູອາຈານ ແລະ ນັກຮຽນນີ້ເນາະ ຕ້ອງໄດ້ພາກັນຈັດຕັ້ງປະຕິບັດດຳເນີນກິດຈະກຳ ຫຼືວ່າການນຳໃຊ້ຫ້ອງອ່ານນີ້ເນາະ ໃຫ້ມີຍືນຍົງ ແລ້ວກະໃຫ້ມີເປັນສ່ວນຊຸກຍູ້ໃນການຮຽນການສອນຂອງຄູ ຫຼືວ່ານັກຮຽນຫັ້ນເນາະ ໃຫ້ມັນດີຂຶ້ນເນາະ. ໝາຍວ່າໄລຍະຜ່ານມາ ຄຳຖາມກໍໄດ້ເຈາະຈີ້ມວ່າ ກ່ອນບໍ່ໄດ້ມີຫ້ອງສະໝຸດນີ້ເນາະ ມັນກະ ມັນດີຂຶ້ນແນວໃດເນາະ. ຫຼັງຈາກທີ່ມີຫ້ອງສະໝຸດແລ້ວເນາະ ໄດ້ນຳໃຊ້ແລ້ວມັນດີຂຶ້ນແນວໃດເນາະ. ອັນນີ້ມັນເປັນຈຸດໜຶ່ງທີ່ທາງໂຄງການຢາກໄດ້ຄຳຕອບນຳບັນດານັກຮຽນ ແລະ ຄູອາຈານພວກເຮົານີ້ເນາະ. ຈັ່ງຊັ້ນ ຄຳຕອບນີ້ກໍອາດຊິອອກມາແລ້ວເນາະ ຍັງບໍ່ທັນໄດ້ສະຫຼຸບເນາະ. ຈັ່ງຊັ້ນ ລໍຖ້າຜົນສະຫຼຸບ ເພາະວ່າໂຄງການນີ້ຍັງຊິມີອີກຕື່ມເທື່ອໜຶ່ງເນາະ ທີ່ຈະໄດ້ຮ່ວມຖອດຖອນບົດຮຽນກັນອີກຕື່ມເທື່ອໜຶ່ງເນາະ. ມື້ອື່ນເນາະ ຫຼືວ່າມື້ວັນທີ 6 ເນາະ ທາງໂຄງການຈະໄດ້ເປີດກອງປະຊຸມຢູ່ເມືອງໝື່ນຫັ້ນເນາະ. ຊັ້ນຂ້າພະເຈົ້າຢາກຮຽກຮ້ອງມາຍັງບັນດາຄະນະອຳນວຍການໂຮງຮຽນ ແລ້ວກໍຄູອາຈານຫັ້ນເນາະ ແນວໃດກໍແລ້ວເນາະ ຢາກໃຫ້ໄປເຂົ້າຮ່ວມກອງປະຊຸມໃຫ້ທັນເວລາເນາະ ເພາະວ່າການຕິເຕືອນ ຫຼືວ່າການຕຳໜິສົ່ງຂ່າວ ກໍແມ່ນເຂົາເຈົ້າບໍ່ໄດ້ເວົ້າເຖິງໂຮງຮຽນເນາະ ຄັນໄປຂັ້ນນັ້ນເນາະ ເຂົາຊິເວົ້າເຖິງຂັ້ນເມືອງເນາະ. ອັນນີ້ມັນໃຫ້ພວກເຮົາຕ້ອງເປັນບົດຮຽນນຳກັນເນາະ. ຄັນວ່າຈຳເປັນແທ້ໆ ກໍມັນຂາດກໍບໍ່ເປັນຫຍັງເນາະ ຈຳເປັນແທ້ເນາະ ຫຼືວ່າປ່ຽນແທນຜູ້ໃໝ່ໄປເນາະ ການໄປຫັ້ນນະເນາະ. ບາງຄົນກໍຂາດລູກອ່ອນບໍ່ ອີ່ຫຍັງຈັ່ງຊີ້ເນາະ. ອັນນີ້ກໍແມ່ນສະເໜີຄືກັບສະຫາຍແທນໄດ້ເວົ້າມາຫັ້ນແຫຼະເນາະ ໂຕນີ້ເນາະ. ຊັ້ນຂ້າພະເຈົ້າກໍຄິດວ່າເນາະ ການເຂົ້າຮ່ວມ ຫຼືວ່າການດຳເນີນກິດຈະກຳ ຫຼືວ່າການຮ່ວມກິດຈະກຳໃນຄັ້ງນີ້ ກໍຖືວ່າເປັນສ່ວນດີຫຼາຍເນາະ ດີຫຼາຍ. ຂ້າພະເຈົ້າຕິດຕາມເນາະ ທ່ານ ຂ້າພະເຈົ້າກໍບໍ່ມີຫຍັງເນາະ. ທ້າຍນີ້ກໍຂໍອວຍພອນໄຊໃຫ້ບັນດາຄະນະປະທານ, ບັນດາຄູອາຈານເນາະ ແລະ ບັນດານັກຮຽນເນາະ ແລ້ວກໍທາງໂຄງການ ຫຼືວ່າທາງຄູຝຶກເນາະ ທີ່ໄດ້ຝຶກໃຫ້ພວກເຮົາຮຽນຮູ້ຄວາມຮູ້ທີ່ຕ່າງໆນີ້ເນາະ ໃຫ້ຈົ່ງມີສຸຂະພາບເຂັ້ມແຂງ ແຂງແຮງ. ຂອບໃຈນະ. ເຈົ້າ ກໍຂໍຂອບໃຈນຳທາງອາຈານວິລັດອີກເທື່ອໜຶ່ງ ທີ່ໄດ້ປະກອບຄຳຄິດຄຳເຫັນຕໍ່ກັບກິດຈະກຳ ຫຼືວ່າວຽກງານຂອງໂຄງການຂອງພວກເຮົາເນາະ. ແລ້ວກໍອີກເທື່ອໜຶ່ງກໍຂໍຂອບໃຈນຳທັງອາຈານທຸກໆທ່ານ ແລ້ວກໍນ້ອງນັກຮຽນທຸກໆຄົນເນາະ ທີ່ໄດ້ປະກອບຄຳຄິດຄຳເຫັນໃສ່ກິດຈະກຳຂອງພວກເຮົາເນາະ ເພື່ອເຮັດໃຫ້ພວກເຮົາຈະໄດ້ເອົາຄວາມຄິດຄຳເຫັນຂອງບັນດານ້ອງນັກຮຽນ ແລະກໍຂອງອາຈານນີ້ ນຳໄປໃນມື້ວັນທີ 6 ຫັ້ນອີກເນາະ. ເມື່ອວັນທີ 6 ພວກເຮົາກໍຊິມີການປຶກສາຫາລືກັນຕື່ມອີກ ກ່ຽວກັບວຽກງານດັ່ງກ່າວ ເພື່ອເຮັດຈັ່ງໃດວຽກງານຫ້ອງສະໝຸດເຮົາຈະມີການແລກປ່ຽນກັນ ເຮັດແນວໃດວຽກງານຫ້ອງສະໝຸດເຮົາຈະໄດ້ມີການພັດທະນາຂຶ້ນເນາະ ທັງແປດໂຮງຮຽນຂອງພວກເຮົາທີ່ຈະໄດ້ໄປຮ່ວມກັນໃນມື້ນັ້ນເນາະ. ແລ້ວຄັນຊັ້ນມາຮອດນີ້ ກິດຈະກຳການແລກປ່ຽນໃນປີທີ 3 ຂອງພວກເຮົາກໍສິ້ນສຸດລົງພໍດີ. ຂ້າພະເຈົ້າກໍຂໍອວຍພອນໄຊໃຫ້ແກ່ທຸກໆທ່ານ ຈົ່ງມີແຕ່ຄວາມສຸກຄວາມຈະເລີນ ແລະກໍເດີນທາງດ້ວຍຄວາມສະຫວັດດີພາບເນາະ. ແລ້ວກໍມາຮອດນີ້ກໍຂໍກ່າວຄຳວ່າສະບາຍດີ ແລະກໍຂໍພົບກັນໃໝ່ອີກເທື່ອໜ້າ. ຂໍຂອບໃຈ.